ຜູ້ສາວກຳລັງຕໍ່ລາຄາຕູ້ໃສ່ເສື້ອຜ້ານຳອ້າຍຫວຽດຢູ່ພີ່ນ້ອງເອີຍ. ໂອ້ ເອົາ ນ້ອງຫົວຢາກໄດ້ຕູ້ໃສ່ເສື້ອຜ້າພີ່ນ້ອງເອີຍ ລາຄາລ້ານແປດ ປະມານ 3000 ບາດເນາະ. ເອົາ ວິທີຕໍ່ຊື້ຂອງນຳຜູ້ບ່າວພີ່ນ້ອງເອີຍ. ໂອ້ ວິທີເພິ່ນຕໍ່ຊື້ຂອງພີ່ນ້ອງເອີຍ. ນ້ອງຮັກອ້າຍ ພາສາລາວແມ່ນນ້ອງຮັກອ້າຍ ແຕ່ອ້າຍບໍ່ຮັກນ້ອງ ແຕ່ເສຍດາຍອ້າຍບໍ່ຮັກນ້ອງ. ອ້າຍ ພວກເຮົາຄືເປົ້າໝາຍ ດຽວເຮົາຕາຍເຮົາແທນທີ່ ຈຸກມ່ວງ. ເອົາ ຜູ້ສາວສາມຄົນ ຜູ້ບ່າວຜູ້ດຽວ ບາດນີ້ພີ່ນ້ອງເອີຍ ຕໍ່ລາຄາຊື້ຕູ້ວີຊາຜູ້ສາວ ຈັກຊິເປັນຈັ່ງໃດບຸນີ້ ຊິໄດ້ຫຼືບໍ່ໄດ້ບຸນີ້. ອັນນີ້ເອື້ອຍນ້ອງ ອັນນີ້ນ້ອງຊື້ ຫຼຸດໄດ້ 50 ບໍ່ຕ້ອງອຸດສາປານນັ້ນຫະ. ສະບາຍດີ ເຢ້ ສະບາຍດີ. ເອົາເນາະພີ່ນ້ອງ ກາບສະບາຍດີເດີ ສະບາຍດີອີກເທື່ອໜຶ່ງ ທັກທາຍສະບາຍດີພີ່ນ້ອງເອີຍ. ຜູ້ສາວຢາກໄດ້ຕູ້ ທາງຜູ້ບ່າວຫວຽດມາຂາຍ ອັນວ່າມາຂາຍຕູ້ ແລ້ວກະນ້ອງໆເພິ່ນງານແຕ່ງມື້ນີ້ສະໜຸກສະໜານກັນແດ່ ແລ້ວກະນ້ອງຫົວກະໄດ້ຂ່າວດີຈາກເຖົ້າພໍ່ຢູ່ຂ້າງໃນໂທມາຫາ. ໂອ້ຍ ວິຊາຕໍ່ຊື້ຂອງນີ້ບໍ່ທຳມະດາເນາະນາງເນາະ. ໂດຍ ແມ່ນຫຍັງ ຄືຫຍັງນາງ? ອ້າຍ ຂ້ອຍຍັງບໍ່ມີແຟນ. ໂອ້ ຍັງບໍ່ມີຜູ້ບ່າວ ຍັງບໍ່ມີຜູ້ບ່າວຊິເນາະ. ຊິລໍຊື້ຕູ້ນຳເຂົາເຈົ້າບໍ່ດຽວນີ້ນະ? ແມ່ນ ບໍ່ມີເງິນຕໍ່ເຂົາ. ສົມມຸດວ່າລາວລົດໃຫ້ ສຸໂຕຊິເອົາເງິນໃສຊື້ເອົາ? ບໍ່ມີເງິນ ບໍ່ມີເງິນ. ອັນນີ້ກະຫຍອກລາວ ຫຍອກລາວ ຫຼືລາວເຄີຍມາເຂົ້າ ລາວເຄີຍເຂົ້າມາຂາຍ. ໂອ້ ລາວເຄີຍເຂົ້າມາຂາຍຢູ່ນີ້ ເຂົ້າມາຂາຍເລື້ອຍແລ້ວ. ແມ່ນ ໝາຍຄວາມວ່າເຄີຍຫຍອກກັນເລື້ອຍຕິນີ້ນະ? ໂດຍ ສ່ຳສ່ຽວກັນພຸ້ນແຫຼະເນາະ. ໂອ້ ເພິ່ນຂາຍລາຄາເທົ່າໃດກໍນາງ? ອັນ 2 ລ້ານ ແຕ່ເຂົາຫຼຸດໃຫ້ລ້ານ 8 ແສນ. ລ້ານ 8 ແສນ. ລ້ານ 8 ລາວກໍເອົາ ແຕ່ວ່າບໍ່ມີເງິນ. ຕອນນັ້ນນັ້ນເຂົາຫຼຸດໃຫ້ລ້ານ 8. ມື້ນັ້ນເອື້ອຍ ຢາກໄດ້ຕູ້ໃສ່ເສື້ອຜ້າ. ເອີ ຢາກໄດ້ຕູ້ໃສ່ເສື້ອຜ້າ. ໂອ້ຍ ໂອ້ຍ ລູບແລ້ວລູບອີກຢູ່. ບໍ່ມີສະເພາະຢູ່ເຮືອນນະ? ບໍ່ມີ ບໍ່ມີ. ຮັກກໍຢາກໄດ້ບໍ່ລະ? ແມ່ນ. ອ້າຍຫວຽດເປັນຜູ້ບ່າວຫຼືຜົວເຂົາເມື່ອກີ້ນີ້? ຜົວເຂົາ. ບໍ່ນາ ແລ້ວເຜີຄຳເວົ້າເພິ່ນ ຜົວເຂົາຄືເປົ້າໝາຍ ລໍຊື້ຕູ້ນຳເຂົາເຈົ້າ ໃຫ້ເຂົາເຈົ້າລົດລົງ. ໂອ້ ເຂົາກໍຍັງບໍ່ຫຼຸດຊ້ຳ ຫຍອກ ປານນັ້ນກໍຍັງ ເຂົາເຈົ້າກໍຍັງໃຈດຳຢູ່ເນາະ ບໍ່ຫຼຸດໃຫ້ຊ້ຳ ພີ່ນ້ອງເອີຍ. ອັນນີ້ຕິນາງ ລ້ານ 8 ນັ້ນລະ? ແມ່ນ ແມ່ນ. ອໍ ມັນໃສ່ເສື້ອຜ້າໄດ້ຫຼາຍສ່ຳໃດເຮີ້ຍ? ໃສ່ໄດ້ຫຼາຍ ໃສ່ຜ້າຫົ່ມ ໃສ່ໝອນ. ໂດຍ ເຮົາເຮັດເອງກໍໄດ້ຢູ່ແລ້ວຫວາ ນີ້ຄືບໍ່ເຮັດເອງເດ້? ເຮັດບໍ່ເປັນ ບໍ່ເປັນ. ແຕ່ວ່າຖືວ່າແພງເຕີບໄດ໋ ລ້ານແປດນະເນາະ. ລ້ານແປດນີ້ກໍ 3,000 ບາດ ພີ່ນ້ອງເອີຍ. ໂອ້ຍເນາະ ຜູ້ໃດເດ້ຊິຊື້ຕູ້ໃຫ້ອີ່ຫຼ້າຫົວ ພໍໄດ້ໃສ່ເສື້ອຜ້ານີ້ເນາະ. ຜູ້ບ່າວເຫັນນີ້ກະ ຜູ້ບ່າວບໍ່ຢາກຊ່ອຍແດ່ບໍ່ເນາະ. ມື້ນີ້ນີ້ອາລົມດີນີ້ ໄດ້ຍິນຂ່າວດີຈາກທ້າວພໍ່ຢູ່ໃນຂ້າງໃນເນາະ. ໂດຍ. ກະອາລົມກະໂອເຄແດ່. ໂດຍ. ມື້ວານນີ້ເສົ້າ ພີ່ນ້ອງເອີຍ ທ້າວພໍ່ລາວໂທມາມື້ເຊົ້ານີ້ບໍ່ນາງ. ໂດຍ. ເພິ່ນວ່າ ເອົາຜ້າປິດຈະມູກກ່ອນ. ເພິ່ນວ່າແນວໃດແດ່ ທ້າວພໍ່ລາວວ່າແນວໃດ? ພໍ່ລາວວ່າ ມື້ອື່ນໄປຫາພໍ່ແດ່ ໄປປົດໂສ້. ອໍ ໄປປົດໂສ້. ແມ່ນ ລາວຖາມວ່າມື້ວານນີ້ລູກບໍ່ໄປນະ ລູກກໍວ່າ ນ້ອງກໍວ່າໂດຍ. ແລ້ວໄດ້ຖາມລາວຢູ່ບໍ່ວ່າເຂົ້ານ້ຳຈຳປາເອົາໄປຝາກຮອດລາວຢູ່ບໍ່? ຮອດ. ຮອດຢູ່ເນາະ. ໂດຍ. ໃຫ້ມາປົດໂສ້ເດ້. ໂດຍ. ເອົາເງິນລຸງມອບໃຫ້ມື້ກີ້ນີ້ໄດ້ລ້ານສາມນີ້ລະ ຊື້ຕິລະ? ບໍ່. ຮະ? ເຮັດສຳມະໂນຄົວ. ອັນນີ້ຕັ້ງໃຈໄປເຮັດສຳມະໂນຄົວ. ໂດຍ. ຄືໂຕມັນສຳຄັນກ່ອນ. ຢູ່ເຮືອນເຈົ້າບໍ່ໄດ້ມີບໍ່ ຕູ້ເສື້ອຜ້າແບບນີ້ນະ? ມີ ແຕ່ວ່າມັນພັງ ມັນໝຸ່ນໝົດແລ້ວ. ແມ່ນ. ອັນນັ້ນມັນເປັນໄມ້ອັດບໍ່? ແມ່ນ. ອໍ ອັນນີ້ມັນເປັນໄມ້ຫຍັງສະຫຼະນີ້ນະ? ອັນນີ້ມັນແມ່ນຫຍັງ? ພລາສຕິກ. ອໍ ອັນກະດານ ພລາສຕິກ ກະດາດພລາສຕິກ ແມ່ນແຫຼະ. ປ້າ ງານແຕ່ງບ້ານນ້ອງຫົວມ່ວນອີ່ຫຼີພີ່ນ້ອງເອີຍ. ບໍ່ໄດ້ບັດເຊີນບໍ່ນາງ? ໄດ້ບັດເຊີນຢູ່ບໍ່? ໄດ້. ພາລຸງເຂົ້າໄປນະກວ່າ ຢາກເຊີງຈັກບາດເດ້. ຟ້ອນລືມ ຟ້ອນໃຫ້ລືມຄຽດນີ້ນະ. ນ້ອງອອກແລ້ວ. ອອກມາແລ້ວ. ບໍ່ນະ ບໍ່ໄດ້ຢາກກິນນະ ຢາກໄປຟ້ອນຊື່ໆ ດຽວນີ້ນະ. ຮັກ ພາລຸງໄປຟ້ອນ ມັນວ່າຕູ້ແດ່ຫຼ້າ ໄປ ຈັກເພງຈັກໃດ ໄປ. ໄປ. ອັນນີ້ນີ້ ໂອ້ ວິຊາຕໍ່ອັນວ່າຊື້ຂອງນີ້ເກັ່ງຂະໜາດເລີຍ ເດັກນ້ອຍນີ້ພີ່ນ້ອງເອີຍ. ໂອ້ ສຸດຍອດເລີຍວ່າ. ຊື້ໆ ຫັ້ນແຫຼະ ບໍ່ມີເງິນ. ໝາຍຄວາມວ່າເຄີຍຫຍອກລາວ? ແມ່ນ. ໝາຍຄວາມວິຊາຊິໂຕນີ້ໃຊ້ກັບລາວບໍ່ໄດ້ແລ້ວ. ວິຊາໂຕນີ້ໃຊ້ກັບລາວບໍ່ໄດ້ແລ້ວ. ມາແລ້ວ ມາແລ້ວ ພີ່ນ້ອງ ມາແລ້ວ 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 ມາແລ້ວ. ຢືມບໍ່ລຸງນີ້ ຢືມບໍ່ລຸງ ລຸງຊິໃຫ້ຢືມກ່ອນ ເອົາບໍ່? ເອົາ. ເອົາ ຕໍ່ໄດ້ລ້ານຫ້າ ຊິໃຫ້ຢືມດຽວແມ. ແທ້ຫວາ? ແທ້. ໂອ້ຍ ຊິຕໍ່ອີກລະ. ຮະ? ມີແຕ່ລ້ານແປດ. ລ້ານເຈັດລະຫຼຸດບໍ່ນີ້? ອ້າຍ ຍ່າງໄວໆ ແດ່. ໂຕນີ້ຍັງບໍ່ໄດ້ແພງ ໂຕນີ້ແພງ. ລ້ານຫ້າໄປ. ບໍ່ ຈະໄດ້. ໂຕນີ້ຍັງບໍ່ໄດ້ແພງ ໂຕນີ້ແພງ. ໂຕສີຂາວນີ້ ລ້ານເກົ້າ. ລ້ານຫ້າ. ບໍ່ ລ້ານເກົ້າ. ລ້ານຫ້າ. ຊື້ບໍ່? ບໍ່ ລ້ານຫ້າສຽວ. ຕອນນັ້ນເຂົາວ່າລ້ານສີ່ ບໍ່ໄດ້ແພງ ໂຕນີ້ແພງ. ລ້ານເກົ້າໄຂ່ເອີຍເນາະ. ໃຊ່ ແບບນີ້ ເອີຍ ຂ້ອຍຊື້ລ້ານອັນນັ້ນ ລ້ານແປດ ລ້ານເຈັດຕິບໍ? ອ້າຍຄືຕົວະນ້ອງ ຕົວະນ້ອງແລ້ວໄດ້ຫຍັງ? ຊື້ບໍ່? ບໍ່ ລ້ານຫ້າ. ລ້ານຫ້າຂາຍບໍ່ໄດ້. ບໍ່ໄດ້. ມັນຕ່າງກັນກັບ ເນາະ. ຊື້ໂຕນີ້ ໂຕນີ້ຫຼຸດຈະໄດ້ 850 ຄືກັນນະເອີຍ ອ້າຍນ້ອງເລີຍນະ. ຕອນນັ້ນນະເທົ່າໃດວະ? ລ້ານສີ່. ໂຕນີ້ນີ້ເງິນກວ່າ. ໂດຍ ເອົ້າ ເປັນຫຍັງເນາະ? ມາຊື້ບໍ່? ໜ້າຈະປະໂຫຍດ. ບໍ່ມີເງິນຊື້ແບບ ໄດ້ເດີ. ໂດຍ ບໍ່ເປັນຫຍັງ ຂອບໃຈຄືກັນ. ໂອ້ຍ ໃຈແຂງຂະໜາດເນາະ ຄົນຍັງໃຈແຂງແທ້ເວີຍ. ໂດຍ. ອັນນີ້ລາວຮັບມາແຕ່ບ້ານລາວບໍ່ນາງ? ເຊໂປນ. ອໍ ອັນນີ້ເພິ່ນພັກຢູ່ເຊໂປນເບາະ? ແມ່ນ. ຢູ່ໂພນມ່ວງ. ໂດຍ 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 ໂດຍ. ປ້າ ສຽງຕູ້ພີ່ນ້ອງເອີຍ. ບ່າວເຜິ້ງ ມາແຕ່ທາງໃດນັ້ນນະ? ໂດຍ ສະບາຍດີ. ມາແຕ່ບ້ານອາເຈືອງ. ໂດຍ ເປັນຫວັດເປັນໄອໜ້ອຍໜຶ່ງ ບໍ່ຢາກສະບາຍປານໃດເດີ. ໂດຍ. ໄດ້. ບໍ່ໄຫວຄືກັນຂ້ອຍກໍ ໂອ້ຍເນາະ. ຫາຍໃຈບໍ່ອອກເລີຍນີ້ ໄດ້ຫາຍໃຈທາງປາກ. ໜາວພ້ອມມື້ນີ້ນະ. ໜາວສະເຫດເລີຍ. ໂດຍ. ກິນເຂົ້າ. ໂດຍ ອ້າຍກິນແລ້ວລະ. ໂພດໂພ ໂອ້ ນັ້ນແຫຼະ ນ້ອງເພິ່ນຢາກໄດ້ຢູ່ ແຕ່ວ່າເຂົາເຈົ້າບໍ່ລົດໃຫ້ ວ່າຊັ້ນວ່າ. ເຖິງເຂົາຊິລົດໃຫ້ກໍບໍ່ມີເງິນ. ຮະ? ເຖິງເຂົາຊິລົດໃຫ້ກໍບໍ່ມີເງິນ. ບໍ່ມີຈັ່ງໃດກະ ໃຫ້ແຕ່ມອບໃຫ້ມື້ກີ້ນີ້. ບໍ່ ໄວ້ເຮັດສຳມະໂນຄົວ. ຊິໄປເຮັດສຳມະໂນຄົວໄດ້ບໍ່ນີ້ນະ? ຊິໄປໃສລະນະ? ບໍ່ໄດ້ໄປໃສ. ບໍ່ໄປໃສ. ໂອ້ ໂອ້ຍ ເປັນຕາສົງສານເນາະ. ໄດ້ແຕ່ນັ່ງເບິ່ງ. ອ້ ເຂົາຊິເອົາໜີເດ້ນາງ ເຂົາຊິເອົາໜີແລ້ວຫັ້ນນະ. ເອົາ ຄືບໍ່ເອົາຕູ້ໄມ້ ຕູ້ໄມ້ມັນແພງກວ່ານີ້ເນາະ ຕູ້ໄມ້ມັນລາຄາເປັນ 5-6 ລ້ານພຸ້ນໃດ໋ ແຕ່ອັນນີ້ມັນທຳມະດາ ລາຄາຍ່ອມເຍົາ. ໂອ້ຍ ຂອບໃຈ. ຄືບໍ່ເຊັນເອົາລະ ຄືບໍ່ເຊັນເອົາ? ເຂົາໃຫ້ຈ່າຍກ່ອນລ້ານໜຶ່ງ 850,000 ຈ່າຍນຳຫຼັງ. ອໍ ເຮົາຖ້າມີເງິນນີ້ຄືຈ່າຍກ່ອນລ້ານໜຶ່ງກໍໄດ້ ແຕ່ 850,000 ນະ ມື້ໃດຈັ່ງຈ່າຍກໍໄດ້. ໂອ້ ຜູ້ນ້ອຍໆນີ້ມີຫຍັງຕູ້ໃສ່ເສື້ອຜ້າຢູ່ເຮືອນ? ມານາງ ໂອ້ ເສຍດາຍຕູ້ຈົນໄຫ້ນາງ ໂອ້ ຈົນໄຫ້ ຜູ້ບ່າວເອົາຕູ້ໜີແລ້ວໄຫ້ແລ້ວບັດນີ້. ເອີຍເນາະ ເອົາ ຕອນນີ້ນີ້ເອົາຊີວິດລອດກ່ອນກໍພໍ ງານແຕ່ງກໍຫຼາຍ ຊ່ວງນີ້ຊອງມາຫຼາຍ ໃສ່ຊອງແຕ່ລະເດືອນນີ້ກໍພໍແຮງແລ້ວ. ຫຍອກລາວຊື່ໆ. ເອີ ອັນນີ້ໝູ່ເຂົາເຈົ້າບໍ່? ໝູ່ເຈົ້າສາວບໍ່ນະ ເມື່ອກີ້ນີ້? ນ້ອງເຂົາ. ອໍ ໂດຍ ອັນພີ່ນ້ອງເຂົາເຈົ້າເນາະ. ເອີ ງານແຕ່ງພີ່ນ້ອງເຂົາເຈົ້າ ໝາຍຄວາມຜູ້ສາວມາຫຼາຍເດ້ເນາະ. ເມື່ອກີ້ນີ້ເຫັນອັນວ່າທາງນ້ອງດາວ ພີ່ນ້ອງເອີຍ ເມຍອັນບ່າວບຸນຄົງ ແມ່ນ້ອງໄຊມາ ໝາຍຄວາມວ່າເພິ່ນໄປເຊີນພີ່ນ້ອງເຂົາເຈົ້າບໍ່ນະ? ອາດຈະແມ່ນນະ ພີ່ນ້ອງອັນທາງ ທາງພໍ່ຕິ. ພີ່ນ້ອງທາງອັນນ້ອງຂອງຜົວນ້ອງສາວຂອງລາວອີກ. ອໍ ອັນຜົວນ້ອງຊາຍຫັ້ນເປັນພີ່ນ້ອງຂອງ ຂອງຜົວລາວ ຜົວນ້ອງສາວຂອງລາວ. ອໍ ຜົວນ້ອງສາວຂອງນ້ອງ ອັນເຈົ້າສາວຫັ້ນນະ. ອໍ ໂດຍ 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 ໂອ້ ລຸງຮູ້ແລ້ວ ອັນນີ້ຫຼານລາວ ຫຼານອັນວ່າຫຼານພໍ່ນ້ອງໄຊ ຄົນມັນ ຜົວຂອງອັນນ້ອງສາວຂອງນ້ອງເຈົ້າສາວຫັ້ນ ອັນ ເປັນຫຼານຂອງບ່າວບຸນຄົງ ບ້ານກົກກູ່. ແມ່ນ ນີ້ ເປັນຫຍັງລຸງຈັ່ງຮູ້ ເພາະວ່າລຸງເຄີຍເຂົ້າມາສົ່ງລາວຢູ່ນີ້ ລຸງເອົາລົດໃຫຍ່ເຂົ້າມາສົ່ງແຕ່ກີ້ ຕັ້ງແຕ່ໜ້າຝົນ ຕັ້ງແຕ່ປີກາຍ ປີກາຍນີ້ບໍ່ ພີ່ນ້ອງເອີຍ ພໍດີໄປກິນປາຢູ່ບ້ານກົກກູ່ ແລ້ວກໍມາສົ່ງລາວຢູ່ເຮືອນຢູ່ຫັ້ນ. ແມ່ນລະ ແມ່ນລະ ບ່າວນັ້ນຄົນບ້ານກົກກູ່ ຢູ່ຕິດຊາຍແດນພຸ້ນເນາະນາງເນາະ. ເຄີຍໄປບໍ່ບ້ານກົກກູ່? ບໍ່ເຄີຍ. ຂ້ອຍນີ້ເຄີຍໄປ. ເຄີຍໄປບໍ່ລະ? ໄປສົ່ງນາງ. ເອີ ຂ້າມເຊໄປເນາະ. ແມ່ນ. ເຊໂປນນີ້ແຫຼະ ຂ້າມເຊໂປນນີ້ແຫຼະໄປ. ແຕ່ບ້ານເຂົາເຈົ້າໃນຊ່ວງທາງນັ້ນນະ ເຂົາເຈົ້າສ່ວນຫຼາຍເຂົາເຈົ້າຊິເຮັດສວນມັນ ແລ້ວກໍສວນຢາງ ແລ້ວກໍສວນອີ່ຫຍັງອີກວະ ໄມ້ຫຍັງວະ ຢາງໂບງບໍ່ນາງ ຢາງໂບງເນາະ. ເຂົ້າໄປເລິກເຕີບໄດ໋ພີ່ນ້ອງເອີຍເນາະ. ຊິພາກັນໄປໃສ? ບ້ານດົງບໍ່? ໂດຍ ກັບໄປບ້ານດົງ ຝາກຊື້ຕຳດີກວ່າ. ບໍ່ມີເງິນຕິດໜີ້ ຝາກກໍຍັງເວົ້າວ່າຝາກນີ້ ໂອ້ຍ ເນາະ. ບໍ່ເພິ່ງກິນບໍ່ຕຳ ບໍ່ຢາກ. ຊິໄປໃສຕໍ່ນະ? ຈັ່ງວ່າເລີຍ ຫາປ່ຽນນ້ຳມັນເຄື່ອງລົດກ່ອນ ນ້ຳມັນເຄື່ອງລົດເບິດ. ອໍ ແລ່ນຈົນເບິດພຸ້ນນະ ນ້ຳມັນເຄື່ອງ. ສອງຮອບເລີຍ ສອງຮອບກໍເບິດເລີຍ. ເອີ ໄປຫາປ່ຽນບໍ່ມີ. ນ້ຳມັນເຄື່ອງລົດຫັ້ນໃດ? ເອີ ມັນຖືກຂອງຫວຽດ ກໍເລີຍຍັງບໍ່ທັນປ່ຽນເລີຍ. ເອີ ບ້ານນີ້ບໍ່ໄດ້ເຊັກລົດ ປົກກະຕິເມືອຊິເຊັກຢູ່ຮອບໜຶ່ງ. ມື້ຄືນນີ້ຂ້ອຍຖ້າ ຂ້ອຍບໍ່ໄດ້ລັອກຊັດຫ້ອງມື້ຄືນນີ້ ບ່າວເພິ່ງໄປທາງໃດວະ? ອ້າວ ຂ້ອຍກໍນອນຢູ່ລຸ່ມພຸ້ນແລ້ວ ເວົ້າເນາະ. ໂອ້ ນອນຢູ່ພີ້ ຖ້າເອົາໄມ້ນີ້ລຸງ ຖ້າເອົາໄມ້ເຊີລ່າ ມາຖ້າແຕ່ 9 ໂມງຈົນຮອດ 10 ໂມງເຄິ່ງ ຈົນ 11 ໂມງ ຈຶ່ງມາສົ່ງເນາະ. ປາດໂທ້ ຂ້ອຍວ່າ ຮ້ານອ້າຍຫວຽດນະບໍ? ແມ່ນເຈົ້າ. ໂອ້ໂຫ ແລ້ວກໍມາ ຖ້າແທ້ ຖ້າວ່າບອກວ່າ ເຈົ້າຊິໄປ 11 ໂມງບໍ່ວະ? ຄັນວ່າໄປ 11 ໂມງ ຂ້ອຍຊິແລ່ນຂຶ້ນພຸ້ນກ່ອນ. ອອກໄປເລີຍເພິ່ນວ່າ ໄປຖ້າຈົນຮອດ 11 ໂມງຄືເກົ່າ. ລູກນ້ອງນະບໍ່ໄປສົ່ງ? ແມ່ນໄດ໋. ລູກນ້ອງອັນວ່າຄົນບ້ານ ອັນວ່າ ອີຫຍັງວະພີ່ນ້ອງເອີຍ ບ້ານ ບ້ານທີ່ຊ່າງເງິນຄົນນັ້ນ ໜ້າຕາດີນີ້ດອກ ໝໍນັ້ນກໍແມ່ນ ຢາກອອກເກ້ໆດອກນະ. ໜ້າຕາຄົມໆແດ່ຫະ. ແມ່ນເຈົ້າ. ເອີ ຂາວນະ ອ້າຍອ້ວນໆໜ້ອຍໜຶ່ງ ເວົ້າຈາດີຢູ່ ແຕ່ວ່າຊ້າໜ້ອຍໜຶ່ງເນາະ. ຕ້ອງເລັ່ງແດ່ໜ້ອຍໜຶ່ງ ອັນນີ້ນະ. ແມ່ນ. ຄົບແລ້ວບໍ່ເຮືອນນ້ອງ ອັນວ່າຕົ້ນກ້າ? ຍັງເຈົ້າ. ຍັງຫຍັງແດ່? ຄ່າສ້າງ. ຄ່າສ້າງ. ໂດຍ ຄ່າສ້າງຍັງບໍ່ມີເລີຍ. ຂາດເທົ່າໃດນະ? ໂອ້ ຂາດເບິດເລີຍແຫຼະ. ເອົາລະ ຄືຈ້າງຊ່າງເຮັດແລ້ວຊະ? ອ້າວ ເພິ່ນຍັງບໍ່ໄດ້ເອົາເງິນຕອນນີ້ ເພິ່ນກະແລະ ຕໍ່ໄປ ທາງຜູ້ໃຫຍ່ເພິ່ນຮັບປາກວ່າຊິຈ້າງບໍ່? ແມ່ນ. ອໍ ໂອເຄຊັ້ນນະ. ທາງຜູ້ໃຫຍ່ເພິ່ນວ່າ ໃຫ້ເພິ່ນ ເຮັດໄປກ່ອນກໍໄດ້ຊີ້ນະ. ໂດຍ. ແຕ່ເຮົາອັນໃຫ້ເຮັດເຮືອນເພິ່ນ ເພິ່ນມີບ່ອນຊົນບ່ອນເຊົາກ່ອນຫັ້ນນະ ເພາະວ່າມັນໜາວ ໂດຍ ມັນນັ້ນ ຈັກໜ້ອຍກໍຮອດໜ້າຝົນ. ມັນມີປະຫວັດໃດໆ ເບົາຈັນ ເຫັນບໍ່ ເຮືອນເບົາຈັນຫາ ເຮືອນນ້ອງອັນວ່າ ອີຫຍັງ ເຮືອນນ້ອງ ນ້ອງນ້ຳຫວານ ນ້ອງນ້ຳຫວານ ແລ້ວກໍນ້ອງອີຫຍັງ ນີ້ ບ້ານນີ້ນີ້ ບ້ານໃດ? ເອົ້າ ພີ່ນາງບໍ່ສອນຫາ. ເອີ ບ້ານ ສະແລວ. ໂດຍ ລຸງຈັນໂດນ ໂດນເນາະ. ບ້ານສະແລວນີ້ກໍ 4-5 ໝື່ນພຸ້ນໃດ໋ ເບົາຈັນໂດນຫາ. ອັນນີ້ຈັກແລ້ວ ຈັກຂ້ອຍຊິໂດນ ຕອນນັ້ນຂ້ອຍບໍ່ມີໃຫ້ໂດນ ແລ້ວຂ້ອຍບໍ່ມີເນາະ. ເອົ້າ ເຮົານີ້ແຫຼະ ເຮົາເຈົ້າຂອງງານນີ້ແຫຼະ ເຮົາຊິເຈັບ ບາງເທື່ອຜູ້ໃຫຍ່ເພິ່ນງຽບແລ້ວ ຄັນເພິ່ນບໍ່ງຽບກໍສາທຸ ພີ່ນ້ອງເອີຍ. ກໍຢ່າໄປເຮັດແບບນັ້ນເດ້ເນາະ ບໍ່ເພິ່ງເນາະ. ໂດຍ ເຮົາເປັນໄດ້ແຕ່ສະພານບຸນເດ້ ພີ່ນ້ອງເອີຍ. ໃຫ້ເຮົາຮັບຜິດຊອບ ເຮົາກໍບໍ່ມີແລ້ວເນາະ. ໂດຍ ເຮົາກໍຫາເຊົ້າກິນຄ່ຳຄືກັນ. ໂດຍ ບາງເທື່ອ ຫາເຊົ້າຄ່າເຊົ່າຫ້ອງກໍພໍດອກ. ບາງເທື່ອຫາເຊົ້າກິນເລີຍ. ຫາເຊົ້າກິນ ຫາດຽວນີ້ກິນດຽວນີ້. ໂດຍ ມັນບໍ່ມີຊິກິນເດ້ ມັນຕ້ອງຫາດຽວນີ້ກິນດຽວນີ້ເດ້. ລໍຊິຄ່ຳແມ່ນຫຍັງເຮີ້ຍ ຫິວເດ້ ບາງເທື່ອກໍໄດ້. ແລ້ວເຈົ້າກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ ກິນກັບເຂົ້າເບົາຈັນ ເຂົ້າເບົາບຸນວັນປ່າ ກິນຢູ່ຮ້ານເອື້ອຍຫັ້ນແຫຼະ. ໂດຍ ໂດຍ ຖືກຢູ່ບໍ່ເລກຫວຍມື້ຄືນນີ້ນະ? ໂອ້ຍ ຊິເວົ້າເລື່ອງເລກເລື່ອງຫວຍ ຂ້ອຍບໍ່ໄດ້ຊື້. ບໍ່ໄດ້ຊື້ ເບິດແສນໜຶ່ງ. ເອົ້າ ບໍ່ໄດ້ຊື້ ເບິດແສນໜຶ່ງ. ນີ້ໆໆໆ ໃສ? ໂອ້ຍ ຖືກເປັນແປດ. ໂດຍ ປາດ ເພື່ອໄດ້ຄ່າຫ້ອງຄ່າຫ້ອງນະ. ໃຜຊິບໍ່ຫວັງເນາະ ມັນຕ້ອງຫວັງນະ ພີ່ນ້ອງເອີຍ. ຄົນເຮົາມັນບໍ່ມີງົບປະມານໃນກະເປົາ ມັນກໍຕ້ອງຫວັງນຳເລກນຳຫວຍນີ້ນະ ເຫັນວ່າກໍໄດ້. ເລກສິງບໍ່? ເລກສິງນີ້ລະ ເລກສິງ. ລຸງຊື້ເລກເສືອມື້ຄືນ ອອກເລກສິງມື້ຄືນນີ້ນະ. ໂອ້ຍ ຄັນຮູ້ຈັ່ງຊີ້ກໍບາ ພີ່ນ້ອງເອີຍ. ເຮັດດອງບໍ່ນະ? ແມ່ນ ງານດອງໃດ໋ ຊິໄປແລ້ວລະ. ໂອ້ ຊິໄປກໍບອກວ່າຊິໄປຕິເນາະ. ອອກໄປເຊໂປນບໍ່? ລົງໄປທາງໃດ? ໄປທາງໃດ? ເບິດທາງໄປເລີຍ ເບິດທາງໄປ. ຄືໃຫ້ຂ້ອຍຂະມັງໄດ້ກວ່າ. ຫົວຈະຊິໄປທ່າ ໄປບ້ານດົງບໍ່? ນັ່ງອັນນີ້ຊື່ນີ້ ນັ່ງກັນໜາວຊື່ນີ້ບໍ່? ວິຊາຕໍ່ຂອງນີ້ກໍເກັ່ງເນາະ ໜ້ອຍເນາະ ໂຕເນາະ. ທຳມະດາ. ເຮີ ໂອ້ ແຕ່ສູ້ໄອ້ຫົວບໍ່ໄດ້ດອກ ເລື່ອງຕໍ່ຂອງນີ້ນະ. ສົມມຸດວ່າຕໍ່ເຂົາລ້ານຫ້າ ເມື່ອກີ້ ຄັນສົມມຸດເຂົາລົດໂຕເຊັດແນວໃດເອົາ? ກໍຫົວຊື່ໆໃສ່ເຂົາ. ເຂົາບໍ່ດ່າບໍ່ໃຫ້ຕໍ່ກັນຈົນເມື່ອຍນະ. ເຂົາຊິດ່າ ເພາະວ່າລາວກໍເຄີຍຢອກຄືກັນເນາະ ນ້ອງວ່າເນາະ. ລາວເປັນຄົນໃຈດີ. ແມ່ນ. ໂອ້ ບໍ່ເຄີຍຮ້າຍ ຢອກ ລາວເຄີຍຢອກກັນ ຮູ້ຈັກກັນ. ສົມມຸດວ່າເວົ້າພາສາຫວຽດນີ້ ຫົວ ລຸງເຫັນໄດ້ຍິນເຈົ້າເວົ້າຫຼາຍຄຳມື້ກີ້ນີ້ ເວົ້າພາສາຫວຽດ ສົມມຸດວ່າໂສດຈັ່ງຊີ້ ເຮົາບໍ່ມີຜູ້ບ່າວຊີ້ນະ. Không có yêu. ຮະ? Không có yêu. ໂອ້ຍ Không có yêu. Không có yêu. Không có yêu. Anh yêu anh. Anh yêu anh ນີ້ຄືຫຍັງ? ນ້ອງຮັກອ້າຍ. ໃສ່ໄປຫຼາຍຄຳຢູ່ເດ້ເນາະ ມື້ກີ້ນີ້ເນາະ ຫວັງວ່າຊິໃຫ້ເຂົາລົດຕູ້ໃຫ້ເນາະ ເຂົາບໍ່ລົດຄືເກົ່າເນາະ. ເອີ ເຂົາມີເມຍແລ້ວເຮີ້ຍ ເຂົາຊິລົດໃຫ້ແຕກຫຍັງ. ຄືຂະໜາດເນາະ. ໂອ້ຍ ເອົາ ໂອເຄ ໂອເຄ ສະອາ ພາໄປ ຄັນວ່ານັ້ນກະ ໂດຍ ສະບາຍດີເດີນາງເດີ. ໂດຍ ເອົາ ພີ່ນ້ອງເອີຍ ນັ່ງໄປນັ່ງມາ ລໍຖ້າອັນວ່າທາງທີມງານເຂົ້າມາວ່າຊິພາກັນໄປພຸ້ນແຫຼະ ເຮືອນແມ່ນ້ອງວິແດ່ ແລ້ວກໍຊິລົງໄປເຮືອນສາວມອນແດ່ ກໍເລີຍຖ້າ ກໍເລີຍອັນວ່າເຫັນທາງນ້ອງຫົວກັບນ້ອງໆເພິ່ນຕໍ່ອັນວ່າລາຄາຕູ້ເສື້ອຜ້ານຳຫວຽດ. ໂອ້ຍ ພີ່ນ້ອງເອີຍ ລຸງກໍຄັນຖ່າຍແຕ່ຕອນແລກນີ້ຄືຊິມ່ວນຢູ່ ມາຖ່າຍຕອນທີ່ແບບມັນກາງໆແຫຼະ ຕອນເພິ່ນເວົ້າຫຍອກກັນນະ ໂອ້ ຄັກຂະໜາດເລີຍ. ເອີ ເວົ້າຊະ ບໍ່ໄດ້ຖ່າຍ ເວົ້າຕອນນັ້ນຫັ້ນນະ ຍັງເວົ້າຢູ່ ລືມຕອນນັ້ນນະ ລືມຄັກລືມແດ່ ມາຄິດພໍ້ ເອີ ອັນມີອີກຜູ້ໜຶ່ງ ໝູ່ເຈົ້າບໍ່ ອັນທີ່ວ່າອີກຄົນໜຶ່ງນະ? ແມ່ນ. ໂອ້ ນັ້ນກໍເກັ່ງຂະໜາດເນາະ ນາງຫັ້ນເນາະ. ເອີ ໄມ້ມືເຖິງໄວຂະໜາດເລີຍພີ່ນ້ອງເອີຍ ສາວນັ້ນນະ ແຕ່ບໍ່ເຄີຍເຂົ້າກ້ອງນຳຈັກເທື່ອດອກ. ໂດຍ ເອົາ ໂອເຄ ບ່າວເຜິ້ງເນາະ ສະບາຍດີເດີບ່າວເຜິ້ງເດີ. ໂດຍ ເອົາ ພີ່ນ້ອງ ມີແຕ່ວ່າຊິເດີນທາງອັນວ່າລົງໄປພຸ້ນແຫຼະ ເຊໂປນ ວ່າຊິເຂົ້າເຮືອນສາວມອນໃນມື້ນີ້ກໍໄດ້ ໄປຈ່າຍຄ່າສົງຄ່າສ້າງກ່ອນເນາະພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.